ສະບາຍດີ ກິນປີ້ງຫໍ່ຜັກອີເລີດນຳກັນເດີ ແຕ່ວ່າເບິ່ງຄືບໍ່ແຊບເນາະ ແຕ່ຄວາມຈິງກະບໍ່ແຊບຫັ້ນແຫຼະ. ຢາກກິນແຮງ ຢາກກິນຫຼາຍມື້ແລ້ວ ກະເລີຍວ່າເຮັດກິນຊະ. ທາງໃນໄດ້ຊີ້ນໝູໜ້ອຍໜຶ່ງກັບກຸ້ງແໜ່ໜ້ອຍໜຶ່ງເນາະ ໄປຫາເກັບຜັກອີເລີດຢູ່ເຮືອນນ້າບ່າວນ້າສາວ. ເຄີຍມີໃຜສົງໄສບໍ່ວ່າໝາກຜັກອີເລີດນະກິນໄດ້ບໍ່? ແຕ່ວ່າຜັກອີເລີດ ຜັກພື້ນບ້ານເຮົາທຳມະດາທີ່ຫຼາຍຄົນກະໃສ່ອ່ອມຫອຍເນາະ ຄັກ ຫອມຄັກ ແຊບຄັກ ມີປະໂຫຍດຢູ່ໃດ໋ ມີປະໂຫຍດຫຼາຍຫັ້ນນະ. ຂ້ອຍມາຕື່ມຊີ້ນໝູເດ້ງເຂົ້າໄປຕື່ມເນາະ ເພາະວ່າມັນຄືວ່າບໍ່ມີຄວາມມັນຄວາມນຸ້ມປານໃດ ແລ້ວກະໃສ່ນ້ຳມັນຫອຍ ໃສ່ເມັດພິກໄທທີ່ເຮົາຕຳບໍ່ມຸ່ນປານໃດຫັ້ນນະ ເພື່ອໃຫ້ມີລົດເຜັດປົນເຂົ້າໄປນຳ ໃສ່ຫົວຜັກບົ່ວຊອຍ ໃສ່ຕົ້ນບົ່ວຊອຍຫັ້ນນະ ແລ້ວກະນ້ຳຕານ ນ້ຳປາໜ້ອຍໜຶ່ງ ຜົງປຸງລົດ ແລ້ວກະມາຄົນໆໃຫ້ເຂົ້າກັນເນາະ ແລ້ວເອົາມາຫໍ່ໃສ່ຜັກອີເລີດ. ຖ້າແມ່ນຮ້ານເພິ່ນເຮັດ ເພິ່ນຈະຕື່ມຄວາມມັນເຂົ້າໄປກວ່ານີ້ອີກ ຄືມັນໝູຫັ້ນນະ ຫໍ່ແລ້ວເຮົາກະເອົາໄປປີ້ງຄ້າງໄຟອ່ອນໆ ໃຫ້ທາງໃນສຸກຄັກ. ທຳມະດາເຮົາຕ້ອງທານ້ຳມັນທາງນອກນຳຫັ້ນນະ ແຕ່ວ່າຂ້ອຍບໍ່ໄດ້ທາ ຂ້ອຍປີ້ງແບບນີ້ເລີຍ ເພາະວ່າຂ້ອຍບໍ່ຢາກໃຫ້ມັນມັນເກີນໄປ ເບິ່ງອອກມາກະຄືບໍ່ເປັນຕາກິນປານໃດເນາະ ແຕ່ກະພໍກິນໄດ້ຢູ່. ຢາກແຂງແດ່ໜ້ອຍໜຶ່ງເນາະ ບໍ່ມີຄວາມມັນເກາະຈາກໝູປານໃດ ພໍກິນໄດ້ຢູ່ ກິນກັບແຈ່ວທຳມະດາເຮົານີ້ແຫຼະ. ເວົ້າປະໂຫຍດຜັກອີເລີດໃຫ້ຟັງໜ້ອຍໜຶ່ງເນາະ ຄືຜັກອີເລີດຈະມີລົດຮ້ອນເນາະ ແກ້ຂັບເສມຫະ ແລ້ວກະແກ້ໄອ ແກ້ຫວັດ ແກ້ຍຶ່ງທ້ອງ ເພາະວ່າລາວຊ່ວຍຂັບລົມ ທີ່ສຳຄັນເຮັດໃຫ້ຈະເລີນອາຫານ.